ຕົກຢູ່ໃນຄວາມບາບ, ຕົກຢູ່ໃນຄວາມຕາຍ, ຕົກຢູ່ໃນບັນຫາ, ຕົກຢູ່ໃນການສາບແຊ່ງ. ພະເຢຊູເຂົ້າມາໃນໂລກໃບນີ້ເພື່ອໄຖ່ເຮົາອອກຈາກຄວາມບາບ. ຖ້າຜູ້ໃດຕ້ອນຮັບພະເຢຊູມາເປັນພະເຈົ້າ, ແນ່ນອນເຮົາມີພະວິນຍານບໍລິສຸດຢູ່ພາຍໃນຊີວິດຂອງເຮົາ. ແຕ່ພະຄຳພີຂຽນໄວ້ວ່າ ຖ້າຜູ້ໃດຢູ່ໃນພະວິນຍານບໍລິສຸດຂອງເຈົ້ານັ້ນ, ຜູ້ນັ້ນກໍບໍ່ຢູ່ໃຕ້ຄຳສອນຂອງພະອົງ ແລະ ເຊື່ອຟັງຄຳສອນຂອງພະອົງ, ຈະຢູ່ໃຕ້ພະວິນຍານບໍລິສຸດຂອງເຈົ້າ. ຖ້າເຮົາມີພະວິນຍານບໍລິສຸດຂອງເຈົ້າຈິງໆຢູ່ໃນຊີວິດຂອງເຮົາ, ເຮົາຈະບໍ່ກ້າທຳບາບ, ຫັນຫຼັງອອກຈາກຄວາມບາບ. ຢ່າສວຍໂອກາດໃນການໃຊ້ເສລີພາບເພື່ອທຳບາບ. ພີ່ນ້ອງທີ່ຮັກ, ຂໍ້ທີ 5 ຈຶ່ງຂຽນໄວ້ວ່າ, ຂໍ້ທີ 5 ຂຽນໄວ້ວ່າ, ຄົນທີ່ດຳເນີນຊີວິດຢູ່ຝ່າຍເນື້ອໜັງ ກໍໃສ່ໃຈໃນສິ່ງທີ່ຝ່າຍເນື້ອໜັງ. ຄົນທີ່ດຳເນີນຊີວິດຢູ່ຝ່າຍວິນຍານ, ດຳເນີນຊີວິດຕາມພະວິນຍານ ກໍໃສ່ໃຈໃນສິ່ງທີ່ເປັນຝ່າຍພະວິນຍານ. ພີ່ນ້ອງທີ່ຮັກ, ຖ້າຄົນທີ່ຢູ່ຝ່າຍເນື້ອໜັງນີ້ນະ, ເຂົາຈະດຳເນີນຊີວິດເປັນຄຣິສຕຽນ, ແຕ່ດຳເນີນຊີວິດຢູ່ແບບວິຖີທາງຂອງໂລກ, ແບບວິຖີທາງທີ່ເຮົາເຄີຍດຳເນີນມາແຕ່ກ່ອນນັ້ນ. ເປັນຄຣິສຕຽນແຕ່ປາກ, ເປັນຄຣິສຕຽນແຕ່ຂ້າງນອກ, ແຕ່ບໍ່ເຄີຍການກັບໃຈໃໝ່, ບໍ່ເຄີຍມີການປ່ຽນແປງຊີວິດຂອງຕົວເອງ. ແລະ ພະເຢຊູນີ້ມາໄຖ່ເຮົາອອກຈາກຄວາມບາບຈິງໆ, ມາຊື້ເຮົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ແລ້ວບາບ ຜີທີ່ມັນເຂົ້າມາຢູ່ໃນຊີວິດຂອງມະນຸດນັ້ນ, ໜຶ່ງຄືຜີເຂົ້າໄດ້ເພາະເຮັດຊົ່ວ. ການເຮັດຊົ່ວແນວໃດ? ຄືມັນຈະທຳໃນຄວາມຄິດຂອງເຮົາໃຫ້ເຮົາເຮັດຊົ່ວ. ຖ້າເຮົາດຳເນີນຊີວິດທີ່ຝ່າຍເນື້ອໜັງ, ເຮົາຊິຄິດຊົ່ວ, ທຳຊົ່ວ, ເຮັດຊົ່ວ. ມີຫົວໃຈມີອິດສາ, ເວົ້າພື້ນຄົນອື່ນ, ມີອິດໃສ່ ຫຼາຍໆຢ່າງທີ່ມັນທຳໃນຊີວິດຂອງເຮົາ ຄືເຮັດຄວາມຊົ່ວ. ເຮັດຄວາມຊົ່ວໃນພະຄຳພີ, ຄືໃນພະຄຳພີປະຖົມມະການບົດທີ 4 ພະເຈົ້າວ່າໃນບົດທີ 4 ຂໍ້ທີ 7 ບອກວ່າ, ຖ້າເຈົ້າເຮັດໃນສິ່ງທີ່ຖືກຕ້ອງ, ເຈົ້າກໍຄວນຍິ້ມແຍ້ມແຈ່ມໃສ, ແຕ່ຖ້າເຈົ້າເຮັດໃນສິ່ງທີ່ຊົ່ວ, ຄືບາບທີ່ກຳລັງຢູ່ທີ່ປະຕູ, ຄອບຄອງຢູ່ທີ່ປະຕູເຮືອນຄອຍຖ້າຄຸບກິນເຈົ້າ. ມັນຢາກປົກຄອງເຈົ້າ ແລະເຈົ້າຕ້ອງ